ສ່ຖົງ. ອັນນີ້ຈັກພັນ? ເອີ ກໍເວົ້າຈັ່ງນີ້ແຫຼະ ເວົ້າໃຫ້ມັນຄືໆເດ້. ເອົາ ບອກຄືລາວເດ້. ເອີ ເອົາ ອັນນີ້ຈັກພັນ? ເອີ ບໍ່ຄືວ່າຂ້ອຍ ເວົ້າໜຶ່ງ. ເພິ່ນເອີ້ນຕະຫຼາດຫຍັງນີ້? ຕະຫຼາດຫຍັງອັນນີ້? ຕະຫຼາດບ້ານຈຸລາ. ຕະຫຼາດບ້ານຈຸລາ. ເອີ ໄດ້ໝາກສາລີກໍມີ. ຕະຫຼາດຊຸມຊົນ. ໂອ້ຍ ນ້ຳເຂົ້າບໍ່ແລະ ສາລີເຈົ້າ? ບໍ່ ນ້ຳຝົນນີ້ແຫຼະ ຝົນພະກີ້ນີ້. ເອີ ດຽວຈັ່ງຊື້ໄປ ອັນນ່າ ແມ່ນ ໄປຝາກຊ່າງຝາກຫຍັງນຳກໍໄດ້ ແມ່ນ. ເຈົ້າ ພີ່ນ້ອງເອີຍເນາະ ສະບາຍດີເດີ ບ່າວນົງເດີ. ໂດຍ ໂດຍ ໂດຍ. ໂປຣໂມຊັນ ໂອເຄ. ຝົນຕົກພີ່ນ້ອງເອີຍເນາະ. ພໍດີເຮົາອອກມາແຕ່ບ້ານນ້ອງເດີມພີ່ນ້ອງເອີຍ. ອອກມາຫາກິນເຂົ້າກິນນ້ຳກ່ອນເນາະ ແລ້ວຈັ່ງຊິກັບເຂົ້າໄປໃໝ່ ມາຫາຊື້ແນວຢູ່ແນວກິນ ແລ້ວກໍຊິຊື້ຜັກຊື້ຫຍ້າໄປໃຫ້ນ້ອງເພິ່ນໄວ້ໃສ່ລາບໃສ່ກ້ອຍ. ບ່າວລີສາຍບຸນ. ເປັນຫຍັງຫັ້ນນະ? ໂປຣໂມດຊ່ອງໃຫ້ເລີຍບໍ່? ເບິ່ງເດ້. ເອີ ໄດ້ ຕັ້ງໂປຣໂມດຊ່ອງໃຫ້ດີເນາະ ນີ້ຄັກອີ່ຫຼີ. ບໍ່ຍາວເດີ. ໂອ້ ໄປຂາຍຊ່ອງໃຫ້ແດ່. ເອີ FC FC. ເອີ ແມ່ນບໍ່? ໄປເບິ່ງດູ ເພິ່ນວ່າຕິດຕາມ. ເອີ ເຮັດໄດ້ເຟສ ເວົ້າຊື່ໆນະ. ເອີ ໄປ ຍ່າງມາພີ້ມາ. ແມ່ນບໍ່? ສະບາຍດີ ສະບາຍດີເດີເອື້ອຍເດີ. ເອີ ພີ່ນ້ອງເອີຍເນາະ. ເອີ ໃຊ້ເບິ່ງດູຫາວ່າຕິດຕາມແມ່ນບໍ່? ມາຈະໄດ້ມາ. ໂອເຄ ຂາຍຫຍັງອັນນີ້ເອື້ອຍ? ຂາຍປາ. ປາພັດປາເປັນບັດນີ້ພີ່ນ້ອງເອີຍເນາະ. ໂອ້ ຄັກແລ້ວ ອັນນີ້ພົດບົວບົວຢູ່. ແຕ່ຍັງຢູ່ໄທພຸ້ນໄດ໋ຫາ. ໂອ້ ສະແດງວ່າລາວຕິດຕາມອີ່ຫຼີເນາະ ສະນີ້. ເອີ ມາທ່ຽງລາວໄປຂາຍອັນນັ້ນເດ້. ໂດຍ ໂດຍ. ນ້ອງສາຍໄໝຫັ້ນ. ນ້ອງສາຍໄໝ. ເອີ ໂອເຄ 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 ແມ່ນແລ້ວ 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 ຄັນວ່າແນວນີ້ ແມ່ນແລ້ວ ແມ່ນແລ້ວ. ມື້ນີ້ ຜູ້ນີ້ໄດ້ຮູ້ຈັກຢູ່ບໍ່? ບໍ່ຍາວເລີຍ. ສະບາຍດີ. ຟ້າວນົບມືເລີຍ. ນ້ອງເຊົ້ານີ້ ລຸກບໍ່ໄດ້ເດ້ ເຂົາຊິເຂົ້າມາຕະຫຼາດຈຸລາ ເຂົາວ່າເຂົາຈະເບິ່ງຕົວຈິງເນາະ. ໂອ້ຍ ໂດຍ ໂດຍ ໂດຍ. ເຂົ້າມາກັນແນວນີ້ລະເອື້ອຍ ຝົນຕົກມອມແມມ. ເອີ ໄດ້ມາແຕ່ໃສ? ໄດ້ມາແຕ່ຊ່ອຍເຂົາເຈົ້າຍົກເຮືອນຢູ່ບ້ານ ບ້ານຫຍັງເກາະ? ອາລິງ. ເຮືອນ ອາລິງ ອາລິງ ບ້ານເຮືອນນ້ອງເດີມ. ແມ່ນເຈົ້າ ແມ່ນ. ເອີ ໂອເຄ ພີ່ນ້ອງເອີຍເນາະ. ຕະຫຼາດກໍຄືງຽບເຫງົາແທ້ອັນນີ້ເນາະ. ຈ້ອຍ ເບິ່ງຕົວຈິງ ເອີ ເບິ່ງຕົວຈິງຕຸ້ຍລາວວ່າ. ເອີ ເບິ່ງໃນກ້ອງຈ້ອຍບໍ່? ເອີ ແມ່ນ ເບິ່ງໃນກ້ອງຄືວ່າຈ້ອຍ. ຈ້ອຍ ມາ ຈັບ ປາເນາະ. ໂດຍ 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 ໂດຍ. ຂາຍປາ ລາວຂາຍປາ ຊື້ປາຊ່ອຍລາວນີ້. ຍອມເລີຍ ຄັນວ່າປາເປັນນີ້ ຕາຍຄັກ. ນ້ຳພຸ. ຮະ? ພຸ ຮຽກວ່ານ້ຳພຸ. ຂ້ອຍ ເພິ່ນນອນ ຂ້ອຍປຸກ ຂ້ອຍວ່າເບິ່ງຊິປຸກໃຫ້ເພິ່ນ ປຸກຂຶ້ນມາເບິ່ງ ເຫັນເພິ່ນຈົ່ມວ່າເຂົາບໍ່ມາຕະຫຼາດບ້ານເຮົາຈັກເທື່ອ. ເບິ່ງ ບໍ່ຕຽງບໍ່ໄດ້ມາບໍ່ຊະ ຕອນລາວມາ ລາວບໍ່ໄດ້ມາແບບບໍ່? ພີ່ນ້ອງເອີຍ ຂາຍແຕ່ຈັກໂມງຮອດຈັກໂມງນີ້ເອີຍ? ຂາຍແຕ່ 6 ໂມງເຊົ້າໄປຮອດອັນນັ້ນ 7 ໂມງ 7 ໂມງແລງ 7 ໂມງແລງ. 7 ໂມງຍັງ ມັນບໍ່ໄດ້ຂາຍກັບຍາມນີ້ ພຸ້ນລະຍາມດຳນາກ່ຽວເຂົ້າ. ໂດຍ ນາຍັງກ່ຽວເຂົ້າລົງມັນ ບໍ່ໄດ້ຂາຍແດ່ ຍາມນີ້ຫັ້ນ ໝູ່ແລ້ວນະກະໄດ້ຂາຍກໍບໍ່ຫຼາຍ. ໂດຍ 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 ໂດຍ. ຍາມແລງຍາມເຊົ້າ ບໍ່ໄດ້ມີຄົນເຂົ້າຕະຫຼາດແດ່ ຍາມສວຍຈັ່ງຊີ້. ໂດຍ ຂາຍເປັນໂລບໍ່ເຈົ້າ ຫຼືວ່າຂາຍເປັນແບບໃດອັນນີ້? ໂລເອົາ ໂລເທົ່າໃດເຈົ້າ? ໂລ 15,000. ໂຕໜຶ່ງນີ້ກໍໄດ້ເດ້ ໂລໜຶ່ງນີ້ເນາະ. ໂຕໃຫຍ່ມັນກໍໄດ້ ໂຕໃຫຍ່ກໍໄດ້ໂລ ສອງໂຕໂລກໍມີ. ບໍ່ແມ່ນມັນເຕັ້ນ ບໍ່ແມ່ນມັນເຕັ້ນນີ້ຈັກ ໜ້ອຍດຽວ. ເອີ ໂດຍ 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 ພີ່ນ້ອງເອີຍ. ນີ້ແຫຼະ. ລົງມາຊອຍຈະຮອດພີ້. ໂດຍ. ປົກກະຕິມັນແຖວສະຫວັນເນາະ. ປົກກະຕິນະຢູ່ແຕ່ທາງສະຫວັນ ແຕ່ເຮົາກໍໄດ້ລົງມາພີ້ຫັ້ນສອງເທື່ອສາມເທື່ອນີ້ແຫຼະ. ໂດຍ ມີແຕ່ພາກັນຊິມາຫາກິນເຂົ້າ ຫິວເຂົ້າ. ຢູ່ໃສມີຮ້ານລາບຮ້ານກ້ອຍແຖວນີ້? ບໍ່ມີ ມີແຕ່ເຝີກັບເບຍ. ໄດ້ບໍ່? ກິນເຝີບໍ່? ແຊບໄດ້ລະ. ໄປ ໄປຫາກິນເຂົ້າກ່ອນຊະ ໄປ. ວ່າຍັງບໍ່ທັນກິນເຂົ້າເຊົ້າກັນນີ້ກໍໄດ້. ໄປ ຂອບໃຈຫຼາຍໆເດີເອື້ອຍເດີ. ຂອບໃຈ ຂອບໃຈ ຂອບໃຈ. ໄປກິນເຝີ ກິນເຝີກ່ອນ. ແລ້ວກໍຈັ່ງຊິມາຊື້ຜັກ. ເຮົາຊື້ເລີຍບໍ່? ຊື້ໜ້ອຍກໍໄດ້. ມັນມາກ່ອນເນາະ. ໂອເຄ ໄປກິນເຝີຊອຍ ກິນເຝີຊອຍຫວາ ກິນເຝີໃຫ້ອີ່ມນີ້ແຫຼະ ຫິວເຂົ້າ ພີ່ນ້ອງເອີຍເນາະ. ຕະຫຼາດ ຕະຫຼາດບ້ານຫຍັງເກາະ? ບ້ານຈຸລາ. ບ້ານຈຸລາ ແຕ່ວ່າອັນຄົນບໍ່ຫຼາຍເນາະ. ໂອ້ ພີ່ນ້ອງເອີຍ ຕະຫຼາດ ບ້ານຈຸລາ ເມືອງ ຍັງຢູ່ເມືອງທ່າແຕງລະວະນີ້ ຢູ່ເມືອງທ່າແຕງຢູ່ ແຂວງເຊກອງ ພີ່ນ້ອງເນາະ. ບໍ່ວ່າລຸ້ນນີ້ກໍມີກ້ອງຫຼັງຢູ່ຕິ ເພິ່ນມີກ້ອງຫຼັງຢູ່ຕິ. ໂອເຄ ມາພີ່ນ້ອງມາ. ເຝີຍັງຢູ່ບໍ່ເອື້ອຍ? ໂດຍ ຍັງ ຍັງ. ໂອ້ ວ່າຊິອະນາໄມໃຫ້ນັ້ນກໍເຕັມ. ໂດຍ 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 ໂດຍ. ມັນແຕກຫຼາຍ. ເຈົ້າ ເຈົ້າ. ເກັບໂຕເກັບເຄື່ອງອອກໃຫ້. ບໍ່ ນີ້ກໍໄດ້ເດ້ນີ້ ແປນແລ້ວເດ້. ຊິອະນາໄມນະ. ໄດ້ ໄດ້ ໄດ້. ເອົາພີ້ບໍ່ນຸ ມີເສັ້ນຫຍັງແດ່ນີ້ເຈົ້າ? ມີດອດ ມີໝີ່ ແລ້ວກໍ ໂອ້ ເສັ້ນໝີ່ ໝີ່ຂາວບໍ່? ບໍ່ແລ້ວເຮີ້ຍ ມີລ່ອນ ໝີ່ ໝີ່ນີ້ຄືໄວໆແລ້ວຫວາ ມາມ່າແລ້ວຫວາ. ໃສ່ຖົງ. ເອີຍ. ບໍ່ແມ່ນຕະຫຼາດ ຕະຫຼາດ ສອດເລີຍ ໄອ້ແມັກ ໄອ້ແມັກເດີ ຈະເບິ່ງກໍໄດ້ ມັກເລີຍ. ເບິ່ງ ເບິ່ງເນາະ. ຢືມລິຂະສິດລາວມາໃຊ້ບໍ່? ລິຂະສິດລາວມາໃຊ້. ອັນນີ້ຈັກພັນ? ເອື້ອຍລາວວ່າ ເອື້ອຍລາວວ່າແຊບ ລາວວ່າເຮັດວ່າຊັ້ນ. ແຊບ. ເອົາ ບໍ່ໂກເອົາເສັ້ນຫຍັງ? ຮະ? ເສັ້ນເຝີ ຫຼືວ່າເສັ້ນເຝີບ້ານເຮົານີ້ກໍຄືເສັ້ນເລັກ ພາສາໄທນະເສັ້ນເລັກທຳມະດາເລີຍ. ເສັ້ນເລັກ ເສັ້ນເລັກ ເສັ້ນເລັກ. ປົກກະຕິແຫຼະ ມັນຢູ່ແບບນີ້ ເບິ່ງນີ້ ຄົນມາຖ່າຍຄລິບກະເປື້ອນ ພີ່ນ້ອງເອີຍ ບໍ່ໄດ້ເປັນຕາເອົາເນາະ. ວຸ້ນເສັ້ນຕາສິງໄພ. ອັນບ່າວ ເຈົ້າເອົາເສັ້ນຫຍັງ? ໝີ່. ເສັ້ນໝີ່ສອງຫໍ່ບໍ່ ຫຼືຫໍ່ໜຶ່ງ? ສອງຫໍ່ເນາະ ດຽວຊິໄປ ເສັ້ນໝີ່. ວຸ້ນເສັ້ນ ເຮີ້ຍ ແລ້ວກໍເວົ້ານະແມ່. ສົນໃຈກັນດີກວ່າ. ວຸ້ນເສັ້ນ ມັນຢູ່ໆກໍຢາກເວົ້າກໍເວົ້າເວີຍ. ຕາສິງໄພ. ວຸ້ນເສັ້ນຈະບອກຈັກເທື່ອເນາະ. ໃສ່ນ້ຳໜ້ອຍ ເດີ ໄປຫາເດີ. ລາວອະນາໄມຮ້ານລາວຢູ່ ລາວຢ້ານຮ້ານມັນບໍ່ຂາຍ. ເອົາ ຂ້ອຍເຊັດເອງມາ. ເຮັດຄືບໍ່ຕຽງເຮັດນີ້ບໍ່? ເຮົາລຽນແບບເດ້. ຝົນຕົກເນາະ ພີ່ນ້ອງເນາະ ມາໃຕ້ ຝົນຕົກດີເນາະ ຄ້າຍໆຢູ່ພີ້. ກະຕົກມື້ໜຶ່ງແຫຼະ ມັນມ່ວງມື້ໜຶ່ງ. ເຮົາມາຕົກມື້ເຮົາມານະ. ແຕ່ລະມື້ກໍບໍ່ຕົກ ຊ້ຳມາມື້ນີ້ແຮງຢູ່. ບໍ່? ຮະ? ແຕ່ມື້ບໍ່ຕົກບໍ່? ແມ່ນ ມື້ນີ້ແຕ່ວົງດົນຕີມາເສບຢູ່ບ້ານເດີ. ວົງດົນຕີຕາແປ້ງບໍ່? ແມ່ນໆ. ຮູ້ໄດ້ ຮູ້ໄດ້ ຮູ້ໄດ້ຂ້ອຍນະ. ເອົາອັນມາມ່າຫັ້ນສອງຫໍ່ຖ້ວຍໜຶ່ງ. ຕິດຕາມເພຈເພິ່ນເດ້. ແລ້ວກະອັນເຈົ້າເອົາຫຍັງເກາະ? ມາມ່າຖ້ວຍໜຶ່ງເນາະ ກ້ອນໜຶ່ງ. ກ້ອນໃສ່ນ້ຳໜ້ອຍເດີ. ໂດຍໆ ຊີ້ນບໍ່ໃສ່ຫຼາຍບໍ່? ຊີ້ນໃສ່ຫຼາຍໆ ແຕ່ວ່າໃສ່ນ້ຳໜ້ອຍ. ມາມ່າໃຫ້ເປັນສອງ. ນັ່ງເບື້ອງພີ້ເດີ ຂ້ອຍເຊັດໃຫ້ແລ້ວແຫຼະ. ພີ້ໆ ບໍ່ກົວ ພີ້ໆ ແລ້ວແມ່ນຫຍັງອີກ? ມາມ່າຫັ້ນເປັນສອງກໍໄດ້. ໂດຍໆ ມາມ່າຄື ສອງຖ້ວຍຢ່າງ ສອງຖ້ວຍຢ່າງລະສອງຖົງ. ນີ້ໄວໆເນາະ. ເຂົ້າໃຈແລ້ວຫວາ? ຖ້ວຍລະສອງຖົງ. ໂດຍໆ ຖ້ວຍລະສອງຫໍ່ຫັ້ນນະ ສອງຖ້ວຍ. ໂດຍໆ ສອງຖ້ວຍ. ເຈົ້າເດ້? ເອົາເຝີຖ້ວຍໜຶ່ງ. ໂອເຄ ນີ້ແຫຼະ ນີ້ແຫຼະ ສັ່ງເຜື່ອລາວແຫຼະ. ໂອເຄ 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 ນັ່ງດຽວ ໄປ ໄປ ມາ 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 ພີ່ນ້ອງເອີຍ ເນາະ. ເອົາ ໄປ ມາພີ້ ມາ ມາພີ້. ເວົ້າກັບໜ້າກັບຫຼັງເນາະ. ເຊີນ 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 ເຊີນ. ໄດ້ແລ້ວ ພໍໄດ້ແລ້ວ. ງາມແລ້ວນີ້ກໍໄດ້. ເອົາ ນັ່ງ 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 ນັ່ງ. ກິນເຂົ້າກ່ອນ ເຂົ້າເຊົ້າພີ່ນ້ອງເອີຍ. ເຂົ້າເຊົ້າເປັນເຂົ້າທ່ຽງເນາະ. ໂອ້ ເດັກ ຂໍຊື້ເຂົ້າໜຽວນຳລາວນີ້ກໍໄດ້ ກິນເລີຍນີ້. ແມ່ນ ຄັກເດ້ນີ້. ໂອ້ ແມ່ນຫຍັງນີ້? ກິນເຝີເດີ. ໂອ້ ບ່າວນົງນີ້ບໍ່? ຢູ່ໃນໂທລະສັບຄືວ່າຂີ້ຮ້າຍ ບັດເບິ່ງຕົວຈິງຄືວ່າງາມ. ຢູ່ໂທລະສັບລະຄືຂີ້ຮ້າຍ ຕົວຈິງນີ້ງາມເນາະ. ໂອ້ ລູກພີ່ເດ້ນີ້. ໂອ້ ໂອ້ ໄຄຢູ່ ໄຄຢູ່ ໄຄຢູ່. ພີ່ນ້ອງເອີຍ ພີ່ນ້ອງເອີຍ ໂດນແລ້ວ ບ່າວນົງໂດນແລ້ວ. ເອົາ ເສັ້ນລ່ອນນີ້ ນີ້ ນີ້ ຂອງຂ້ອຍບໍ່? ຂອງຍາວເດ້ນີ້. ຂອງຍາວບໍ່? ຫຼໍ່ອີ່ຫຼີເນາະ. ໂອ້ ຂອບໃຈ ຂອບໃຈ. ບ່າວນົງບໍ່? ໄຄຢູ່ຊະ. ຂອບໃຈເດີ. ໂດຍ ໂດຍ ໂດຍ. ໂອ້ຍ ເມື່ອຍເດ້. ໃນເລື່ອງແມ່ຄ້າກະ ເອີຍ ພີ່ນ້ອງເອີຍ ຄັກຢູ່ ຄັກຢູ່. ສ່ວນຫຼາຍກ້ອງມັນຢາກຫຼອກລວງນະ ກ້ອງນີ້. ແມ່ນ. ຕົວຈິງ ຕົວຈິງນີ້ມັນຢາກອັນນັ້ນແຫຼະ. ຕົວຈິງໜ້າມີແຕ່ຄິວ ເປັນຄຸ້ມຂ້ອຍ. ເອົາມາພີ່ນ້ອງ ມາກິນເຝີຮ້ານເອື້ອຍລາວເນາະ ຢູ່ ບ້ານຈຸລາ ບ້ານຈຸລາເນາະ ຈຸລາ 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 ຈຸນລາບໍ່? ຈຸນລາ ຈຸນລາ ບ້ານຈຸນລາເນາະ. ເພິ່ນວ່າຢູ່ເພງ ຈຸນລາ ຈຸນລາ ຢູ່ເມືອງທ່າແຕງ ຄັ້ງແລກພີ່ນ້ອງເອີຍເນາະ. ຊິມເບິ່ງ ຊິມເບິ່ງ ແຊບຫຼືບໍ່ແຊບກັນ ຈັ່ງວ່າກັນເນາະ. ແອບຢູ່ ແອບຢູ່. ມາ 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 ລອງເບິ່ງ ລອງເບິ່ງ. ຖ້ວຍເທົ່າໃດນີ້ເອື້ອຍ? 40 ພັນ ເປັນເງິນໄທປະມານ 50 ກວ່າບາດ. 50 ກວ່າບາດ ຫຼື 60 ບາດບໍ່ ປະມານ. ມັກລອງໃຫ້ຫຼາຍເນາະ. 40 ພັນ 70 ບາດບໍ່? ໂອ້ 70 ບາດ ພໍໄດ້ເຫັນເນາະ. ບໍ່ໄລ່ຍາກຢູ່ ເພາະວ່າ 100 ໜຶ່ງມັນ 60 ປາຍເດ້. ນີ້ມັນ 40 ພັນ. ໂອ້ 70 ບາດ. ຊີ້ນ ຊ່ຳຊິກິນຊີ້ນເນາະ ໃຫ້ຫຼາຍເດ້ ມັນກໍເຕັມເລີຍ ພິເສດເລີຍ. ໂອ້ ແດດມາ ແດດມາກິນໄດ້ເດີ ແມ່ນ ພີ່ນ້ອງເອີຍ. ມາ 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 ປາດໂທ້ ໂດຍ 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 ໂດຍ. ໂອ້ ຮ້ານເອື້ອຍແຊບກວ່າ ແຊບກວ່າໝູ່ບໍ່? ບໍ່ ເອື້ອຍລາວກໍເວົ້າຢູ່ ຢູ່ໃນຮ້ານລາວແຊບວ່າຊັ້ນ. ຮ້ານແຊບເນາະ. ຮ້ານແຊບ ຮ້ານແຊບ ຮ້ານແຊບ. ຮ້ານແຊບ ຮ້ານແຊບ ຮ້ານເຝີ. ເປັນຈັ່ງໃດບ່າວໂກ? ເອົາເວົ້າຕົງໆ ບໍ່ຕ້ອງອວຍເດີ ບໍ່ຕ້ອງອວຍລາວ. ແຊບ ແຊບເນາະ. ໂອເຄ ແຊບ ບ່າວຍາວ ໃຫ້ບ່າວຍາວເວົ້າ ກິນກ່ອນ ກິນມາກ່ອນ. ເອົາໃສ່ຫຍັງນີ້? ເອົາ ບໍ່ໄດ້ກິນຫຍັງເລີຍບໍ່? ບໍ່ໄດ້ໃສ່ຫຍັງເລີຍບໍ່ນະ? ໃສ່ກ່ອນ. ເອົາມາແລ້ວ ມາແລ້ວ ໂອເຄ ຂອບໃຈ. ປ້າ ຄວາມຫຼາຍເນາະ ຫຼືວ່າລາວເຫັນຂ້ອຍຕຸ້ຍບໍ່ ລາວແຮ່ງໃຫ້ຫຼາຍ ຄັກອີ່ຫຼີ. ຂອບໃຈຫຼາຍໆ ແຊບບໍ່? ແອມ ແອມ ແອມ. ໂອເຄ ແອມເນາະ. ມາ ມາ ມາ. ບໍ່ ປ້າ ຜູ້ໝາກພິກກໍເຄິ່ງສວນ ພີ່ນ້ອງ ລາວເອົາມາໃຫ້. ທຳມະຊາດເດີ. ໂທ້ ສວນ. ເອົາໄປຫາມາແວ່ເດີພີ່ນ້ອງເດີ ຮ້ານເຝີຢູ່ຕະຫຼາດຈຸລາ ມີຕະຫຼາດດຽວນີ້ຕິ ບ້ານຈຸລານີ້ ມີຕະຫຼາດດຽວນີ້ເນາະພີ່ນ້ອງເນາະ. ຮ້ານຂາຍເຝີມີຫຼາຍ. ເອົາ ຢູ່ຮ້ານ ຢູ່ທາງເຂົ້າຕະຫຼາດນີ້ເດ້ ມີຮ້ານເອື້ອຍຮ້ານດຽວນີ້ເຫຼາວະ? ແມ່ນໆ. ຢູ່ນີ້ພີ່ນ້ອງເອີຍເນາະ ຮ້ານລາວ. ມາ ມາ ພີ່ນ້ອງເອີຍ. ແຊບໆ ແຊບ ໆ ມາຣີວິວກັນຕອນຝົນຕົກ. ໂດຍ ໂດຍ ໂດຍ. ຈວດ ແຊບຫຼາຍ ແຊບຫຼາຍ ໃສ່ຫຼາຍແຊບຫຼາຍແຫຼະ ຄືວ່າເກັບມາໃສ່ຫຼາຍ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ແຕ່ວ່າຂ້ອຍບໍ່ໃສ່ພິກຂ້ອຍນະ ໃສ່ພິກບໍ່? ແມ່ນ ໂທ້ ປຸງກ່ອນ ປຸງກ່ອນ ປຸງກ່ອນບາດນີ້ ມັນແຈ່ວໄວ້ນະ ບໍ່ ກິນເລີຍໄດ້ບໍ່? ໂອ້ ກິນເຝີກັບເຂົ້າໜຽວພີ່ນ້ອງເອີຍເນາະ ມັນຮ້ອນທ້ອງເລີຍ ບ້ານນອກເຮົາແນວນີ້ໄດ໋ ມີກິນກັບເຂົ້າໜຽວ ເຂົ້າປຸ້ນກັບເຂົ້າໜຽວ ສ່ວນຫຼາຍພີ່ນ້ອງຝັ່ງໄທເພິ່ນບໍ່ຄ່ອຍເຄີຍກິນດອກແບບນີ້ ກິນເຝີກໍຄືເຝີ. ເຮົານີ້ກິນກັບເຂົ້າໜຽວໄດ້ເລີຍສະບາຍ. ເອື້ອຍລາວເອົາມາໃຫ້ເບິດຕິບເລີຍ ເອົາບໍ່ ບໍ່ໂກ? ໂອ້ ປັ້ນໆໃຫ້ລາວແດ່ ເອົາ ຈົກໆໆ ເອົາ ຈົກເອົາ ພົບ ຮຽບຮ້ອຍບາດນີ້ ເກັບເງິນແດ່ເອື້ອຍ. ເທົ່າໃດເຈົ້າ? ໂອ້ ວ່າຕິ ເອົາໄປຕິ ກິນຫຼາຍເຕີບໃດ໋ ອີ່ມໃດ໋ ກິນຈົນອີ່ມສີ່ຄົນພຸ້ນໄດ໋ຫາ ສອງຄຳ ນີ້ໜຶ່ງເນາະ 160,000 ເອົາຕິ ໂອເຄ ໂອເຄ ບໍ່ເປັນຫຍັງ ດຽວຊິລ້ຽງດອກ ເອົາ ເອົາໄປ ໃສ່ກັນເນາະ ເອົາໄປ ເອົາໄປ ເອົາ ແໝ ໄດ້ຫຍັງທອນຢູ່ ບໍ່ທອນກໍໄດ້ ບໍ່ທອນ ຄ່າເຂົ້າເດ້ ເອົາໄປໂລດ ເອົາໄປໂລດ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໄປໂລດ ໄປໂລດ ລ້ຽງ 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 ເອົາໄປໂລດນະ ໄປ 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 ພີ່ນ້ອງເອີຍ ເດີນທາງບັດນີ້ເນາະ ຊິໄປບ້ານໃດກ່ອນ? ບ້ານ ອາລິງ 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 ຫຼື ອາລິງ ອາລິງບໍ່ ຫຼື ອາລິງ ດຽວນີ້ ອາລິງ ບ້ານອາລິງ ໂອເຄ ໄປ ແຊບໆ ພີ່ນ້ອງເອີຍເນາະ ຮ້ານເຝີເອື້ອຍລາວ ພີ່ນ້ອງ ຊື່ຮ້ານຈັ່ງໃດນີ້ເອື້ອຍ? ຮະ? ເຈ້ນ້ອຍ ຮ້ານເຈ້ນ້ອຍ ໂອເຄ ຫຼາຍເນາະ ຄົນຊື່ນ້ອຍ ບ້ານເຮົາ ມີຫຍັງແດ່ຊະທາງນີ້? ມີຂະໜົມ ມີແຕ່ຂະໜົມນ້ຳປັ້ນອັນນີ້ເນາະ. ໂອເຄ ໂອເຄ ພີ່ນ້ອງເອີຍ ໄປ ມີແຕ່ເດີນທາງກ່ອນ ຂອບໃຈຫຼາຍໆ ກໍມີຮ້ານເຝີຢູ່ຮ້ານດຽວນີ້ແຫຼະ ຮ້ານຢູ່ຕະຫຼາດບ້ານຈຸລາວ່າຊັ້ນເນາະ. ໄປ ເຮົາຊິໄປຊື້ຜັກຊື້ຫຍ້າກ່ອນ ບັດນີ້ກິນເຝີຮ້ານເອື້ອຍລາວອີ່ມແລ້ວເນາະ ຊື້ຜັກໄປໃຫ້ນ້ອງເດີມກ່ອນ. ເພິ່ນບໍ່ມີຜັກປູກບໍ່ແຖວນີ້? ຢູ່ເຮືອນນ້ອງເດີມຫວາ? ບໍ່ມີດອກເນາະ. ມັນຝົນຕົກນີ້ໄດ້ບໍ່? ນີ້ ເພາະວ່າດິນດອນກໍຄືຊິບໍ່ປານໃດເບິ່ງຊົງ. ເອົາ ຊິຊື້ຜັກໄປໃຫ້ເພິ່ນກ່ອນຊັ້ນນະ. ຖົງເທົ່າໃດ? 15,000. ໂອເຄ ເຮົາຊິເອົາຜັກໄປໃສ່ລາບ. ມັນປະກອບໄປດ້ວຍຜັກຫຍັງນີ້? ຮະ? ໃສ່ຖົງດີຈັງວ່າ ເກັບເອົາຈອກໆໆ. ບໍ່ຄັກບໍ່ຄືເລີຍເນາະ. ອັນນີ້ບໍ່ ເຮົາກໍຕ້ອງຈັບກ່ອນ. ໃສ່ຖົງກໍໄປວ່າ ໃສ່ຖົງ. ໂອ້ຍ ໂອເຄລະ. ໝາກພິກໝາກພາຍເດ້ ເພິ່ນມີຢູ່ບໍ່? ບໍ່. ໂອເຄ ໃສ່ຖົງ. ອ້າຍແມັກ ອັນເລາະຕະຫຼາດຕະລີ ພີ່ນ້ອງເອີຍ. ໝາກພິກດິບ ໝາກພິກສຸກໂຕນີ້ເນາະ. ຜັກຫຍັງແດ່ ເພິ່ນໃສ່ລາບນະສາວ? ຜັກບໍ່? ໂດຍ ມີສອງຢ່າງຫັ້ນໄດ້ບໍ່? ໄດ້ແລ້ວ ມັນກໍ ໝາກຖົ່ວ. ໝາກຖົ່ວກໍ ມັນເປັນໝາກຖົ່ວກິນກັບ ກັບດອກແລ້ວ. ຢ້ານຫຼາຍເປັນຕົກບໍ່? ບໍ່ປານໃດດອກ. ເອົາໝາກພິກໃຫ້ເຮົານີ້ກໍໄດ້. ໝາກພິກໂຕໃດສີສົດໆນີ້? ໝາກພິກໃສ່ລາບ ມັນກໍຕ້ອງໝາກພິກປົ່ນຕິບໍ? ເຂົາເຮັດແລ້ວ ລາວມີແລ້ວນະເນາະ. ມີແລ້ວກໍແລ້ວໄປຕິໂຕນັ້ນ. ໝາກນາວ. ໝາກນາວບໍ? ຄັນວ່າຍັງຊິໃສ່. ລາບໃສ່ບໍ່ໝາກນາວ? ໃສ່ໄປ. ໃສ່ ໃສ່ ໂລເທົ່າໃດ? ເອົາໂລໜຶ່ງກໍໄດ້. ໂລເລີຍເຫລອ? ຮະ? ເອົາ 3,000 ຮະ? ເອົາ ຊອຍ. ເປັນຫຍັງ ຊື້ຊ່ອຍລາວນີ້ ໂລໜຶ່ງກໍພໍປານມັນຫຼາຍ ໝາກນາວໜັກໆເດ້. ນີ້ເກີນແລ້ວໂລນີ້ກໍໄດ້. ຍັງບໍ່ທັນຮອດເຈົ້າ. ຮອດແລ້ວ ເກັບມາ ເກັບ ສອງໜ່ວຍ ຈັກໜ່ວຍ ຍັງຈັກໜ່ວຍ ໂອເຄ. ເບິ່ງຄລິບ ຈັກແມ່ນເບິ່ງຄລິບໃຜ ແຕ່ໂຊກ ຮ້ານເຈົ້າເອງບໍ່ນີ້? ໂດຍ. ໂອເຄ ພີ່ນ້ອງເອີຍ ເປັນເທົ່າໃດ? 50 ພັນ. ໂດຍ. ກະລຳເດ້ ຂ້ອຍກະຕິໃສ່ເອົາເລີຍ ເອົາເລີຍ. ອັນນີ້ໂລເທົ່າໃດ? ອັນນີ້ໂລ 3 ມະເຂືອ. 20 ພັນ ເອົາຈັກ 2-3 ໂລກໍໄດ້ ເອົາ 3 ໂລ ລອງມາດູ 3 ໂລມັນຊິໄດ້ຈັກຫົວ. ໄປ ເພິ່ນຂົ້ວໃສ່ໝູໃສ່ຫຍັງໄປ ພີ່ນ້ອງເອີຍ ແຊບ ຫົວລະໂລເດ້ນະ ບໍ່ ຫົວລະໂລແລ້ວ. ງຽບເຫງົາພີ່ນ້ອງເອີຍເນາະ ບັນຍາກາດຢູ່ຕະຫຼາດກໍໄດ້ ຕະຫຼາດກໍດີ ງຽບເຫງົາ ງຽບເຫງົາ ສະໝ້ອຍສະໝີຢູ່. ມາຄືກັນ. ຊິຂາຍຖົ່ວດິນດິບເນາະ ເວົ້າກວນອີ່ຫຼີ ອັນຜູ້ຖາມນີ້ກໍໄດ້ ຈະ ຖົ່ວດິນຕົ້ມບໍ່? ໂດຍ ຄັກເດ້. ເອົາເບິດເລີຍບໍ່ນະ? ຈະບໍ່ໃຫ້ເຂົ້າຄລິບເຂົ້າຫຍັງນຳ ປະຊາງ່າຍແທ້ນີ້. ໂອ້ຍ ສະເນາະ ເມື່ອຍເດ້. ເຂົານີ້ກໍບໍ່ເນາະ. ວ່າໃຫ້ລາວມາພີ້ແດ່ກໍບໍ່ໄດ້ ກໍໃຈຮ້ອນດີລໍ. ຜູ້ຊື້ກໍໂພດວ່າ ຍັງໄດ້ເຕັມກະຕາ. ຜູ້ ຢ່າແລ້ວ ລາວໄປແລ້ວ ລາວໄປ ໄປໃສບໍ່? ບໍ່ແລ້ວ ບໍ່ແລ້ວ ບໍ່ເວົ້າແລ້ວ. ພີ່ນ້ອງເອີຍ ເອົາໄປຝາກລາວແດ່ ໃຫ້ FC ລາວ ໃຫ້ລາວກິນແມ້. ແມ່ນບໍ່? ລາວເບິ່ງຄລິບໂອບໆຢູ່. ເອົາເບິດເລີຍ. ລາວບໍ່ແມ່ນ FC ບໍ່ໃຫ້ລາວກໍຢ່ານີ້ ລາວບໍ່ໄດ້ຈັກເຮົາ. ລາວບໍ່ແມ່ນ FC ເນາະ. ເອົາໃຫ້ FC. ໄປຝາກລາວ ມານີ້ ດຽວມາເດີ. ເອົາໄປຝາກລາວແດ່ ລາວເບິ່ງຄລິບໃຫ້ຢູ່. ເອົາ ໃຫ້ລາວ ໃຫ້ລາວເກັບກິນ. FC ເດ້. ຜູ້ນັ້ນເດ້ ແມ່ຜູ້ນັ້ນເດ້. ເບິ່ງຄລິບໃຜ ເບິ່ງຄລິບໃຜ. ຫາສຽງເດ້ນີ້ ຫາສຽງ. ໂອ້ຍ ຄລິບເຮົາ ຮະ ບ່າວບຸນບ້ານປ່າ. ໂອ້ ເອົາຄລິບອ້າຍເຈົ້າເດ້. ໃຈ ຂອບໃຈເດີ. ບ່າວບຸນບ້ານປ່າກໍອ້າຍເຈົ້າເອງ. ຂອບໃຈຫຼາຍໆ. ເດ້ ອັນນີ້ຊື້ຊ່ອຍໄດ້ຢູ່ ອັນນີ້ ໂຕນີ້ ປາທູບໍ່? ປາຕາຍນີ້ ແຕ່ວ່າປາເປັນເຮົາຊື້ບໍ່ໄດ້. ໂລເທົ່າໃດນີ້ເຈົ້າ? ໂລ 40. ໂອເຄ ເອົາຈັກ 2 ໂລກໍໄດ້. ອັນນີ້ແມ່ນບໍ່? ຄລິບບ່າວຍາວບໍ່? ບ່າວຊຽງໂຕນະ. ແມ່ນບໍ່? ບໍ່ແມ່ນຈັກຄົນບາດ. ຖົ່ວ ເອົາຖົ່ວຂຶ້ນມາ. ເພິ່ນວ່າຫຍອກ ເພິ່ນວ່າຫຍອກ. ເອົາໃຫ້ເຮົາ 2 ໂລເຈົ້າ. ບ່າວຊຽງນ້ອຍ. ບໍ່? ບ່າວຊຽງນ້ອຍ ກະທີມງານດຽວກັນນີ້ແຫຼະເຈົ້າ ທີມງານດຽວກັນ. ແຕ່ນາງໄຊຫັ້ນມັນຕະຫຼົກຫຼາຍ ເວົ້າເປັນ. ນາງໄຊ ນ້ອງໄຊຫັ້ນບໍ່? ໄຊ. ໂອເຄ ນ້ອງໄຊ ນ້ອງໄຊ ພີ່ນ້ອງຢູ່ເຊໂປນ. ເອົາ ຕື່ມໃຫ້ເດີ. ໂອ້ ຂອບໃຈຫຼາຍໆ ຊື້ໄປໃຫ້ເຂົາເຈົ້າເຮັດຢູ່ເຮັດກິນເນາະ ຕື່ມກັນ ພີ່ນ້ອງເອີຍ. ໃຫ້ເພິ່ນສູ່ແຂກສູ່ຄົນດ້ວຍ ສູ່ຊ່າງສູ່ຫຍັງຫັ້ນແຫຼະ. ແມ່ນ. ສູ່ຊ່າງເພິ່ນກຳລັງເຮັດເຮືອນເດ້ ຊ້ອນຖົງໃຫ້ເຮົາແດ່ເດີ ຖືໃຫ້ແດ່ເດີ. ບ່າວຊຽງເດີ ບ່າວຊຽງ ລາວເບິ່ງຄລິບເຈົ້າຢູ່ເດີ ອວບໆຢູ່. ພີ່ນ້ອງເອີຍ ໂດຍ ຖືໃຫ້ແດ່. ໃຈຫຼາຍໆເດີ. ໂດຍ ຂອບໃຈ ຂອບໃຈ ຂອບໃຈຫຼາຍໆ. ໂອເຄ ເຈົ້າ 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 ຂອບໃຈ. ດຽວມາອັນເອື້ອຍແລ້ວກ່ອນ. ເທົ່າໃດກໍເອື້ອຍ ຫ້ອງເອື້ອຍຫຼືຫ້ອງນ້ອງບາດ? 110,000 ເນາະ. ໂດຍ ຕົກໃຈ 150,000 ບໍ່ເປັນຫຍັງ ເປັນຫຍັງ ໄດ້ແລ້ວ. ໂອ້ຍ ໄດ້ແລ້ວ ໄດ້ ຂອບໃຈ ໄດ້ແລ້ວ ໄດ້ແລ້ວ ຂອບໃຈ. ເພາະວ່າປານັ້ນ ຂ້ອຍບໍ່ຄ່ອຍຖືກັບປາເດ້ ແລ້ວໃຫ້ບ່າວຍາວຖື ບໍ່ມີບັນຫາດອກເລື່ອງຖື. ແມ່ນຫຍັງເກາະ? ໂອເຄ ໄດ້ແລ້ວບໍ່? ໄປພີ່ນ້ອງ ເຮົາຂໍໂຕເດີນທາງກ່ອນໃນບັດນີ້ເນາະ. ຊິເມືອເຮືອນນ້ອງເດີມຕໍ່ ຊິພາບ່າວອານົງໄປຊື້ນັອດເນາະ. ໂດຍ ຊື້ນັອດຊື້ຫຍັງໄປໃຫ້ເພິ່ນ. ຊື້ຢູ່ນີ້ເດ້ ຊື້ຢູ່ນີ້ເລີຍບໍ່? ໂດຍ ແວະໄປຫາຈີນນີ້. ໄປແລ້ວຈັ່ງວ່າກັນພີ່ນ້ອງ. ມາເລາະ ພາພີ່ນ້ອງມາຊົມຕະຫຼາດຈຸລາໜ້ອຍໜຶ່ງ ພາກັນມາກິນເຂົ້າຫັ້ນແຫຼະ ເລັກໆນ້ອຍໆ ແລ້ວກະຊິກັບແລ້ວບັດນີ້. ໄປ ຢູ່ດີມີແຮງ. ຢູ່ທາງພີ້ເພິ່ນກະຮູ້ຈັກທີມງານເຮົາຢູ່ ເພິ່ນກະຕ້ອນຮັບເນາະ ທັກທາຍສະບາຍດີກັນພີ່ນ້ອງເອີຍ. ເພິ່ນກະຮູ້ຈັກເປັນຢ່າງດີນຳ ບ່າວຕຽງ ບ່າວລີ ທີມງານວ່າຊັ້ນ. ເພິ່ນເບິ່ງຄລິບອຶກກະທຶກຢູ່. ໄປແລ້ວຈັ່ງວ່າກັນ ຢູ່ດີມີແຮງເດີພີ່ນ້ອງເດີ ບາຍບາຍເນາະ. ໂດຍໆ.